ສະບາຍດີ ສະບາຍດີ ສະຫວັດດີພີ່ໆ FC ເບິດທຸກຄົນເດີ້. ສະບາຍດີກັນຕອນແລງທຸກຄົນ. ຕອນທີ່ຖ່າຍຄລິບວິດີໂອນີ້ຢູ່ກໍຄືຕອນ 2 ທຸ່ມເນາະ. ແລ້ວພີ່ໆ FC ຮັບຊົມຄລິບວິດີໂອນີ້ກັນຕອນຈັກໂມງ? ຄອມເມັນບອກນ້ອງລີເດີ້ທຸກຄົນ. ສຳລັບເລື່ອງລາວຂອງຄລິບວິດີໂອນີ້ ມື້ກີ້ນີ້ນ້ອງລີເອງເລື່ອນຕິກຕັອກຢູ່ທຸກຄົນ ແລ້ວໄປເຈີຄລິບນີ້ເນາະ ຮູ້ສຶກວ່າເປັນຄລິບທີ່ນ້ອງລີເອງຕ້ອງໄດ້ເອົາມານຳສະເໜີໃຫ້ຫຼາຍໆຄົນໄດ້ເຫັນນຳກັນເນາະ ເພາະວ່າຖ້າຜູ້ໃດທີ່ບໍ່ຫຼິ້ນຕິກຕັອກຈັ່ງຊີ້ ບໍ່ແນ່ໃຈວ່າຊິມີໂອກາດໄດ້ເຫັນຄລິບດີໆແບບນີ້ບໍ່ເນາະທຸກຄົນເນາະ. ຊຶ່ງຊ່ວງນີ້ເນາະ ຄລິບປະມານນີ້ນະ ຂຶ້ນຟີດນ້ອງລີເອງມາຫຼາຍແຮງເນາະທຸກຄົນເນາະ. ເປັນຄລິບທີ່ຄົນໄທ ນ້ອງໆເຍົາວະຊົນ ຫຼືຜູ້ໃຫຍ່ເນາະທຸກຄົນເນາະ ເພິ່ນຮ້ອງເພງໃນຫຼວງຂອງແຜ່ນດິນເນາະທຸກຄົນເນາະ. ນ້ອງລີເອງບໍ່ແນ່ໃຈວ່າ 2-3 ມື້ກ່ອນ ຫຼື 4-5 ມື້ກ່ອນນີ້ເປັນມື້ສຳຄັນຂອງໃນຫຼວງຂອງກະສັດທາງປະເທດໄທບໍ່ເນາະ. ຖ້າບໍ່ແມ່ນກະນ້ອງລີເອງຂໍອະໄພຫຼາຍໆເດີ້ທຸກຄົນ. ຖ້າແມ່ນກະຜູ້ໃດຮູ້ວ່າແມ່ນວັນອີ່ຫຍັງກະຄອມເມັນບອກນ້ອງລີໄດ້ເນາະທຸກຄົນເນາະ. ກໍຄືເພງນີ້ທຸກຄົນ ຂອງນ້ອງເພັດ ເພັດທອງເນາະທຸກຄົນເນາະ ເພິ່ນຮ້ອງເພງໃນຫຼວງຂອງແຜ່ນດິນເນາະທຸກຄົນເນາະ ຢູ່ທີ່ເຈແປນໂອສກາເນາະທຸກຄົນເນາະ ຕັ້ງແຕ່ວັນທີ 13 ຕຸລາຄົມ 2568 ເນາະທຸກຄົນເນາະ ຕັ້ງແຕ່ເດືອນ 10 ພຸ້ນລະເນາະທຸກຄົນ. ຫາກະຊິມາຂຶ້ນຟີດນ້ອງລີເອງຕອນນີ້ເນາະ ນ້ອງລີເອງກໍເລີຍຢາກເອົາມານຳສະເໜີ. ພໍນ້ອງລີເອງໄດ້ເຫັນຄລິບນີ້ເນາະ ນ້ອງລີເອງກໍໄດ້ໄປຄົ້ນເບິ່ງເນາະທຸກຄົນເນາະ ໄປຄົ້ນເບິ່ງວ່າມີຜູ້ໃດຮ້ອງເພງເຖິງໃນຫຼວງແດ່ຈັ່ງຊີ້ນະເນາະທຸກຄົນ. ແລ້ວກະນ້ອງລີເອງໄດ້ໄປເຈີນ້ອງຜູ້ໜຶ່ງເນາະ ນ້ອງໃບພລູເນາະທຸກຄົນເນາະ ອາຍຸ 3 ຂວບທຸກຄົນ ເພິ່ນໄດ້ຮ້ອງເພງ ນ້ອງນະໄດ້ຮ້ອງເພງເຖິງໃນຫຼວງລັດຊະການທີ 9 ເນາະທຸກຄົນເນາະ. ເພງທີ່ນ້ອງລີເອງຊິເອົາມານຳສະເໜີທີ່ນ້ອງໃບພູອາຍຸ 3 ຂວບເພິ່ນຮ້ອງຫັ້ນ ເປັນຄລິບທີ່ຕັ້ງແຕ່ເພິ່ນຮ້ອງຮ່ວມໄວ້ອາໄລເຖິງພໍ່ຫຼວງຂອງເພິ່ນ ຕັ້ງແຕ່ເພິ່ນເສຍໃໝ່ໆພຸ້ນລະເນາະທຸກຄົນເນາະ. ແຕ່ວ່ານ້ອງລີເອງ ໂອເຄ ເຮົາໄດ້ນຳສະເໜີເລື່ອງແບບເລື່ອງນີ້ແລ້ວ ກໍເລີຍວ່າຢາກເອົາມາໃຫ້ທຸກຄົນໄດ້ເຫັນນຳກັນເນາະ ເພື່ອຜູ້ໃດຍັງບໍ່ທັນໄດ້ເຫັນເນາະ. ແລະນ້ອງລີເອງກໍລວບລວມມາຫຼາຍຄລິບເຕີບເນາະທຸກຄົນເນາະ. ແລ້ວກໍຍັງມີຄລິບທີ່ໜ້າຮັກໜ້າຮັກຂອງນ້ອງໆ ເພິ່ນຮ້ອງເພງຊາດໄທເນາະ ນ້ອງລີເອງກໍເອົາມາລວມມາເປັນໃນຄລິບນີ້ເລີຍເນາະທຸກຄົນເນາະ. ຮູ້ສຶກວ່າມັນໜ້າຮັກດີເນາະ. ໂອເຄ ວ່າດຽວເຮົາໄປເບິ່ງຄລິບນີ້ກັນທຸກຄົນ. ເຖິງພໍ່ຜູ້ເປັນພະລາຊາ ພະລາຊາທີ່ຢູ່ໃນນິທານ ຈະໃສ່ມົງກຸດອັນແສນສວຍງາມ ແຕ່ວ່າລາຊາຂອງ ฉัน ເວລາອອກໄປທຳງານ ມີພຽງໝວກເລັກໆແຄ່ໜຶ່ງໃບ ເຂົາບອກພະລາຊາ ມີແຕ່ຄົນຮັບໃຊ້ ຈະໄປໄຫນກໍແສນຈະສຸກສະບາຍ ແຕ່ວ່າລາຊາຂອງ ฉัນ ລີຍທຸກຄົນ. ເພງນີ້ນ້ອງລີເອງຟັງດຸແຮງໃນຊ່ວງໜຶ່ງເນາະ ຈົນຮ້ອງໄດ້ນຳເພງນີ້ນະ. ເກັ່ງຂະໜາດເລີຍ ນ້ອງ 3 ຂວບເນາະທຸກຄົນເນາະ. ມີພີ່ໆ FC ຜູ້ໃດໄດ້ເຄີຍເຫັນນ້ອງຮ້ອງມາແດ່ລະບໍ່ ຄອມເມັນບອກນ້ອງລີແດ່ເດີເນາະ. ເພງນີ້ເພງພະລາຊາໃນນິທານທຸກຄົນ. The next song is ໃນຫຼວງຂອງແຜ່ນດິນ. Today is the remembrance of His Majesty King Bhumibol Adulyadej. In honor of His Majesty passing, let us take this moment to pay our deepest respect for his everlasting kindness and legacy. FC ຫຼັງຈາກທີ່ໄດ້ເຫັນຄລິບວິດີໂອນີ້ແລ້ວ ຕັ້ງແຕ່ຕົ້ນຈົນຈົບ ມີຜູ້ໃດເບິ່ງຈົບຢູ່ບໍ່ທຸກຄົນເນາະ? ຄວາມຈິງຄລິບທີ່ນ້ອງລີເອງເອົາມານຳສະເໜີນະ ຫຼາຍກວ່ານີ້ທຸກຄົນ ທີ່ຕຽມໄວ້ມາໃຫ້ພີ່ໆ FC ໄດ້ເບິ່ງເນາະ, ແຕ່ພໍເຮົາເບິ່ງຄລິບໄປສາມຄລິບເນາະທຸກຄົນເນາະ ກະ ໂອ້ ເປັນຄລິບແຕ່ລະຄລິບກໍຄືວ່າຍາວເນາະທຸກຄົນເນາະ, ກິນເວລາໄປເກືອບ 14 ນາທີເນາະທຸກຄົນເນາະ. ນ້ອງລີເອງກໍເລີຍຂໍປະໄວ້ສ່ຳນີ້ກ່ອນເນາະ. ຖ້າພີ່ໆ FC ຢາກເບິ່ງອີກກະຄອມເມັນມາ, ດຽວນ້ອງລີເອງຊິເອົາມານຳສະເໜີອີກເນາະ. ນ້ອງລີເອງບໍ່ແນ່ໃຈວ່າຊິສາມາດເຜີຍແຜ່ຄລິບວິດີໂອນີ້ໄປໄດ້ບໍ່ເນາະທຸກຄົນເນາະ, ເພາະວ່າຢ້ານຕິດລິຂະສິດ. ຖ້າຫາກເຫັນຄລິບວິດີໂອນີ້ເຜີຍແຜ່ອອກໄປແລ້ວ ມັນມີບາງຊ່ວງບາງຕອນທີ່ແບບບໍ່ໄດ້ຍິນສຽງຈັ່ງຊີ້ນະທຸກຄົນ, ນັ້ນກໍແປວ່າບ່ອນນັ້ນນະຕິດລິຂະສິດໄປແລ້ວເດີທຸກຄົນເດີເນາະ. ແລ້ວຄລິບວິດີໂອນີ້ຖາມວ່ານ້ອງລີເອງເບິ່ງແລ້ວຮູ້ສຶກແນວໃດ? ນ້ອງລີເອງ ກ່ອນອື່ນເບິດຊື່ນຊົມເນາະທຸກຄົນເນາະ, ຊື່ນຊົມຜູ້ທີ່ຮ້ອງເນາະທຸກຄົນ. ຄືຈັ່ງຄລິບທີສອງທີ່ນ້ອງລີເອງນຳສະເໜີໄປມື້ກີ້ນີ້ເນາະ, ຫາກັບເຜີຍແຜ່ໄປໄດ້ 6 ມື້ເອງເນາະທຸກຄົນເນາະ. ເພາະສະນັ້ນນ້ອງລີເອງກໍເລີຍສົງໄສວ່າ ເປັນງານອີ່ຫຍັງບໍ່ທີ່ພິເສດຊີ້ນະເນາະ, ເພິ່ນຈຶ່ງຮ້ອງເພງນີ້ຊີ້ນະເນາະທຸກຄົນເນາະ. ແລ້ວອີກທັງອີກສອງຄລິບກໍຄືເປັນຄລິບດົນເຕີບລະເນາະ, ແຕ່ວ່າຫາກັບມາຂຶ້ນຟີດນ້ອງລີ, ນ້ອງລີເອງກໍເລີຍຢາກເອົາມານຳສະເໜີເນາະ, ເພາະວ່າເປັນເພງທີ່ນ້ອງລີເອງຮ້ອງໄດ້ເກືອບເບິດເລີຍເນາະ, ເພາະວ່າຢູ່ໃນຊ່ວງ ນະຕອນຊ່ວງທີ່ພໍ່ແມ່ພີ່ນ້ອງປະຊາຊົນຄົນໄທເພິ່ນສູນເສຍ, ເອີ້ນໄດ້ວ່າສູນເສຍພໍ່ຂອງແຜ່ນດິນໄປເນາະ, ນັ້ນກໍຄືໃນຫຼວງ ລັດຊະການທີ 9 ເນາະທຸກຄົນເນາະ. ຕອນນັ້ນ ໂອ້ ນ້ອງລີແບບເສຍໃຈນຳຂະໜາດເລີຍທຸກຄົນ. ນ້ອງລີເອງກໍຈື່ໄດ້ວ່າເຄີຍນຳສະເໜີໄປ, ເຄີຍເຮັດຄລິບໄປແລ້ວເນາະທຸກຄົນເນາະ ນະຊ່ວງນັ້ນເນາະ, ຈົນໄດ້ກັບມາເຮັດອີກເທື່ອໜຶ່ງກໍຄືມື້ນີ້ລະເນາະທຸກຄົນເນາະ. ຖ້າຫາກເພງບໍ່ຕິດລິຂະສິດ ນ້ອງລີເອງກະຫວັງວ່າຊິໄດ້ເຜີຍແຜ່ຄລິບວິດີໂອນີ້ເນາະທຸກຄົນເນາະ. ແລ້ວຄອມເມັນສ່ວນຫຼາຍທຸກຄົນ, ຫຼາຍໆຄົນບອກວ່າພໍໄດ້ຍິນບົດເພງແນວນີ້ນະ ເຮັດໃຫ້ຫຼາຍໆຄົນນ້ຳຕາໄຫຼ. ແມ່ນຢູ່ບໍ່ທຸກຄົນ? ພີ່ໆ FC ຄົນໄທທີ່ຜ່ານໄດ້ມາເຫັນຄລິບວິດີໂອນີ້ ພໍໄດ້ຍິນສຽງເພງນີ້ ທຸກຄົນນ້ຳຕາໄຫຼຫວາເນາະ? ຄອມເມັນບອກນ້ອງລີແດ່ເດີທຸກຄົນເດີເນາະ, ເພາະວ່ານ້ອງລີເອງໜ້າຈະບໍ່ໄດ້ຮູ້ ບໍ່ໄດ້ເຂົ້າໃຈເຖິງຄວາມຮູ້ສຶກສ່ຳຄົນໄທເນາະທຸກຄົນເນາະ. ພີ່ໆ FC ຮູ້ສຶກຈັ່ງໃດ ຄອມເມັນບອກນ້ອງລີໄດ້ເນາະທຸກຄົນເນາະ. ຄືຈັ່ງຄອມເມັນນີ້ເນາະ ເພິ່ນຄອມເມັນວ່າ ຟັງແລ້ວຄິດເຖິງພໍ່ບົນຟ້າຄ່ະ ນ້ອງເກັ່ງມາກເນາະ. ຕົ້ນກ້າທີ່ງົດງາມເນາະ ສຸດຍອດເນາະ. ຊາດທີ່ແລ້ວນ້ອງຕ້ອງມີບຸນເຍອະມາກໆ ເຖິງອາຍຸເທົ່ານີ້ ແຕ່ລະລຶກເຖິງພະລາຊາໄດ້ເກັ່ງມາກ ຕົບມືໃຫ້ເລີຍເນາະ. ຄອມເມັນສ່ວນຫຼາຍກໍຈະເປັນໄປປະມານນັ້ນເນາະທຸກຄົນເນາະ. ແລ້ວພີ່ໆ FC ໄດ້ເຫັນແລ້ວຮູ້ສຶກແນວໃດ ຄອມເມັນບອກໄດ້ໃນຄລິບນີ້ເລີຍເນາະ. ດຽວນ້ອງລີເອງກະຊິຂໍຕົວລາໄປກ່ອນ, ດຽວເຈີກັນຄລິບໜ້າ. ສະບາຍດີ ສະຫວັດດີເດີ.